ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຍ່າງເຂົ້າປ່າ ມາສ້າງທີ່ພັກໃນປ່າ ຫຼືວ່າມານອນປ່າອີກຄັ້ງ. ມາຄົນດຽວຄືເກົ່າທຸກຄົນເອີຍ. ເຮົາຈະສ້າງທີ່ພັກບ່ອນໃດບ່ອນໜຶ່ງ ບ່ອນໃດແບບເຮົາເບິ່ງວ່າມັນເໝາະສົມແດ່ ເຮົາຈະສ້າງເນາະ. ແຕ່ວ່າການສ້າງທີ່ພັກຄັ້ງນີ້ນີ້ ເຮົາຈະບໍ່ໄດ້ສ້າງແບບວ່າຕິດພື້ນ. ເຮົາສ້າງທີ່ພັກວັນນີ້ນີ້ ເຮົາຍົກພື້ນສູງເພື່ອປອດໄພຈາກສັດທີ່ມີພິດເນາະ. ແລ້ວເຮົາຊິບໍ່ໄລຍະຫ່າງ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍເນາະ ວ່າມີການເຄື່ອນໄຫວແບບໃດແດ່. ເຮົາຈະສ້າງທີ່ພັກນີ້ແມ່ນບໍລິເວນນີ້ແຫຼະ ຕົ້ນໄມ້ ອັນນີ້ຕົ້ນໜຶ່ງ ອັນນີ້ຕົ້ນໜຶ່ງເນາະ ສ້າງທີ່ພັກ. ຫຼັງຈາກເຮົາຖາງຫຍ້າແລ້ວນີ້ ເຮົາຊິອອກໄປຕັດໄມ້ອີກ. ເຮົາບາກຕົ້ນໄມ້ອັນນີ້ ເພື່ອເຮົາຈະເອົາໄມ້ນີ້ມາໃສ່. ສຽງຄົນເວົ້າກັນ ຟັງເບິ່ງນັ້ນ. ເປະເລີຍເນາະ. ໄມ້ອັນນີ້ກັບໄມ້ອັນນີ້ເຮົາບາກໝົດສອງ ພໍດີແໜ້ນດີແລ້ວ. ບາດນີ້ເອົາເຊືອກມາມັດໃສ່. ຈັກຄົນເວົ້າອີຫຍັງຫັ້ນ. ນີ້ ເອົາໄມ້ມາໃສ່ ຫຼືວ່າມາຄ້ຳ ເພາະວ່າໄມ້ອັນນີ້ມັນນ້ອຍ ຢ້ານວ່າມັນຫັກ. ແບບນີ້ ເອົາເຊືອກມັດໄວ້ ແລ້ວກໍແລ້ວເລີຍ. ຈັກຊິເອົາຫຍັງແລ້ວມາປູບາດນີ້. ຂອບເຂດບໍລິເວນນີ້ນີ້ ມັນຫ່າງໄກຈາກໄມ້ໄຜ່ໄມ້ພຸງ. ເປັນຮາງນີ້ເຮົາໄດ້ແລ້ວແຫຼະ ເຫຼືອແຕ່ສິ່ງທີ່ເຮົາຈະປູເທົ່ານັ້ນ. ຈັກຊິເຮັດຈັ່ງໃດບາດນີ້. ມີທຸກຄົນ ທີ່ພັກທີ່ຂ້ອຍສ້າງໄວ້ 2-3 ເດືອນທີ່ແລ້ວເນາະ ປ່າຝັ່ງເບື້ອງນັ້ນເນາະ ຂ້ອຍສ້າງໄວ້. ຈຳເປັນເຮົາຕ້ອງຍ່າງໄປເອົາກະພາກທີ່ເຮົາສ້າງໄວ້ທີ່ພັກຝັ່ງເບື້ອງນັ້ນ ມາໃສ່ຢູ່ນີ້ຄືນ. ແຮງເຮົາຍ່າງໄປອັນຕົ້ນກໍໄມ້ໄຜ່ນີ້ແຮງໄກອີກ ໄກກວ່າທີ່ພັກທີ່ເຮົາສ້າງໄວ້ຫັ້ນເນາະ. ແລ້ວກະອີກຢ່າງນີ້ ກະພາກທີ່ເຮົາສັບໄວ້ໃນທີ່ພັກເກົ່າຫັ້ນ ມັນໜ້າຈະແຮງດີເນາະ. ຕ້ອງໄດ້ຍ່າງໄປເອົາມາເຮັດຢູ່ນີ້ຄືນ ໃສ່ຄືນ. ພໍດີເລີຍ. ໂອເຄ ບາດນີ້ຮຽບຮ້ອຍ. ແລະ ວຽກຕໍ່ໄປນີ້ແມ່ນເຮົາຊິເອົາໄມ້ອີກມາໜີບເນາະ ໜີບ. ຖ້າວ່າເຮົາບໍ່ໜີບນີ້ ເວລາລົມພັດມີໂອກາດມັນປິວໄປເນາະ. ສາມບ່ອນເຮົາໜີບກໍໜ້າຈະໂອເຄແລ້ວ. ທີ່ພັກອັນນີ້ນີ້ເປັນທີ່ພັກທີ່ກວ້າງທີ່ສຸດ. ໂອ້ ທີ່ພັກກວ້າງແບບນີ້ນີ້ ເຮົາຈະບໍ່ເຮັດແບບວ່າປ້ອງກັນເນາະ ປ້ອງກັນເວລາເຮົາຫຼັບເຮົານອນ ແບບເຮົາຢ້ານວ່າເຮົາຕົກຫັ້ນນະ ເພາະວ່າມັນກວ້າງນີ້. ຖ້າວ່າສອງຄົນນອນ ເຮົາອາດຈະເຮັດ ແຕ່ວ່າຄົນດຽວນີ້ສ່ຳຊິນອນ ໜ້າຈະບໍ່ຕົກງ່າຍ. ຄວາມກວ້າງນີ້ໄດ້ເມັດປາຍເລີຍ. ວາມສູງຂອງທີ່ພັກເຮົານີ້ໄດ້ 2 ແມັດເນາະ ເບື້ອງສູງທີ່ສຸດ. ສ່ວນອີກຟາກຫັ້ນຍັງເຫຼືອຢູ່ ເພາະວ່າເຮົາເອົາເມືອເບິດເລີຍເນາະ ຍັງເຫຼືອ. ເຮັດທີ່ພັກຮຽບຮ້ອຍນີ້ ເອົາເຄື່ອງຂຶ້ນເລີຍ ເຄື່ອງຂຶ້ນແລ້ວກະຊິດັງໄຟ ຟືນເຮົາຊອກໄວ້ນີ້ ຢູ່ລຸ່ມນີ້. ໄຟທີ່ເຮົາຈູດຢູ່ເທິງທີ່ພັກນີ້ ເປັນໄຟ ຫຼືວ່າຟືນໄມ້ນ້ອຍ ໃສ່ໄມ້ໃຫຍ່ບໍ່ໄດ້. ພຽງແຕ່ວ່າເຮົາຕົ້ມເຂົ້າ ຕົ້ມຂອງກິນສຸກກະໂອເຄແລ້ວ. ກະເປົາພີເດຝາກມາໃຫ້ນີ້ສອງຖົງ ແຕ່ວ່າຖົງໂຕສີດຳຫັ້ນເປັນກະເປົາໃຫຍ່ ເໝາະສຳລັບຄົນທ່ອງທ່ຽວເນາະ ຄົນຝຣັ່ງທີ່ເຮົາເຄີຍເຫັນເຂົາເຈົ້າໃຊ້. ມັນບັນຈຸເຄື່ອງໄດ້ຫຼາຍເດ້ກະເປົານັ້ນ ແຕ່ສຳລັບເຮົານີ້ກະເປົາອັນນີ້ແຫຼະພໍດີ. ເອົາໝໍ້ມາຕົ້ມເຂົ້າກ່ອນ. ໝໍ້ກໍມີສອງໜ່ວຍ ໝໍ້ຂອງກິນ ໝໍ້ເຂົ້າ. ໄກ່ປ່າໄດ້ຂັນຢູ່ເທິງ. ໝໍ້ເຂົ້າອັນນີ້ນີ້ ເຮົາຕ້ອງເຮັດເຊືອກ ເອົາເຊືອກມາຫ້ອຍ ມັດໃສ່ຕົ້ນໄມ້ນີ້ເລີຍ ສະບາຍ. ຫາເຊືອກກ່ອນທຸກຄົນ. ໄກ່ປ່າມັນຂັນຝັ່ງເບື້ອງນັ້ນ. ຊ່ວງແລ້ງໆແບບນີ້ແຫຼະ ໄກ່ປ່າມັກອອກຫາກິນ. ຕົ້ມເຂົ້າໄວ້ ແລ້ວກະນອນພັກຜ່ອນກ່ອນທຸກຄົນ. ເຮົາ ຕົ້ມເຂົ້ານີ້ແຫຼະ ໃຊ້ເວລາຄ່ອນຂ້າງດົນເພື່ອມັນຊິສຸກລະອຽດ. ສ່ວນຂອງກິນນີ້ບໍ່ດົນເນາະ ຂອງກິນນີ້ເມື່ອມັນສຸກປຸບ ເຮົາກະຕັກກິນເລີຍ. ເວລານອນປ່າ ສຳຄັນສຸດນີ້ ເຮົາບໍ່ຕ້ອງເຮັດສູງເກີນໄປກໍໄດ້. ເຮົາເຮັດຫ້າງນີ້ສ່ຽງສຸດເດ້ທຸກຄົນເອີຍ ເພາະວ່າມັນສູງເກີນໄປ 7-8 ແມັດ ຫຼືວ່າ 10 ແມັດ ແຕ່ໂຕນີ້ນີ້ປະມານ 2 ແມັດ. ຖ້າວ່າເຮົາຕົກລົງກໍໜ້າຈະບໍ່ມີບັນຫາເນາະ. ເຂົ້າສຸກແລ້ວນີ້ ເຮົາຂອດໄວ້ໃສ່ຕົ້ນໄມ້ອັນນີ້ ແບບນີ້ ກໍຊິເຮັດຂອງກິນຕໍ່ອີກ. ຂອງກິນນີ້ເຮົາຕ້ອງພາງໃສ່ໄມ້ອັນນີ້ ໄມ້ທີ່ເຮົາຕັດໄວ້ສາມອັນ. ຖ້າວ່າມີຄືໝໍ້ອັນນີ້ນີ້ສະບາຍ ເຮົາຫ້ອຍ. ຂອງກິນກະໄດ້ແຕ່ຜັກກາດນີ້ແຫຼະທຸກຄົນເອີຍ ຜັກກາດ ແລ້ວກະຊີ້ນໄກ່ ຊີ້ນໄກ່ເຮົາຕາກແຫ້ງ. ໜ້າເອິກໄກ່ຂ້າງເບື້ອງໜຶ່ງນະ ເຮົາຕັດເອົາມາ. ຜັກກາດມີຜັກຫອມພ້ອມ ມີແຕ່ເຮົາຊິຊອຍນະ. ໃສ່ແຈ່ວລົງໄປ. ໃນນີ້ມີເກືອ ແປ້ງນົວ ໝາກເຜັດ ຜັກທຽມ. ຊ່ວງໜ້າໜາວ ຫຼືວ່າຊ່ວງໜ້າຮ້ອນ ເຮົາຈູດໄຟນີ້ງ່າຍເນາະ ບໍ່ຄືຊ່ວງໜ້າຝົນ ຍາກສຸດເລີຍ. ອັນນີ້ນີ້ເຮົາເກັບຟືນກໍບໍ່ຫຼາຍ ແຕ່ວ່າເຂົ້າຂອງກິນນີ້ສຸກງ່າຍ. ຖ້າວ່າຊ່ວງໜ້າຝົນ ຟືນແບບນີ້ນີ້ຍາກເລີຍຊິໄດ້ກິນເຂົ້າ. ມີດອັນນີ້ກໍສັ່ງຈາກອອນລາຍ ແຕ່ວ່າມັນຫັກນີ້ ແຂ້ວຂອງມັນ ໃຊ້ບໍ່ດົນທຸກຄົນນະ. ເຂົາໂຄສະນານີ້ຄັກຂະໜາດ ແຕ່ວ່າພັດເຮົາຊື້ມາໃຊ້ນີ້ ໃຊ້ງານບໍ່ທົນບໍ່ທານ. ຜັກຫອມທີ່ເຮົາຈະໃສ່ກໍມີແຕ່ຫອມບົ່ວກັບຜັກອີ່ຕູ່ ສ່ວນແຈ່ວນີ້ເຮົາໃສ່ຫອມບົ່ວກັບຫອມປ້ອມ. ເຂົ້າປາອາຫານຂອງເຮົາກໍພໍດີສຸກເນາະ. ຕອນນີ້ກໍຊ່ວງ 6 ໂມງຍັງ 6 ໂມງຍັງ. ກິນເຂົ້າກ່ອນອາກາດມັນຊິມືດ. ເອົາ ມາ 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 ທຸກຄົນ ມາກິນເຂົ້າແລງນຳກັນ. ແຊບໆ ກິນເຂົ້າໃນປ່ານີ້ຮູ້ສຶກວ່າສຸດຍອດເລີຍ ຄວາມແຊບ. ແຈ່ວນີ້ຄືຊິກິນບໍ່ເບິດແຫຼະ ເພາະວ່າຂອງກິນທີ່ເຮົາຕົ້ມກະພໍດີ ອັນເຄັມໆໜ້ອຍໜຶ່ງເນາະ ກໍເລີຍບໍ່ຢາກປານໃດແຈ່ວ. ຖ້າວ່າໂຕນີ້ຈາງ ມັກຂຸຍຂະໜາດແຈ່ວ. ອີ່ມເຕັມທີ່. ອາກາດໃກ້ຊິມືດນີ້ມິດແລ້ວ ສຽງແມງທີ່ມັນຮ້ອງທັງວັນເລີຍ ຍິນແຕ່ສຽງແມງທີ່ມັນຮ້ອງວິກໆ ວິກໆ. ໝໍ້ນີ້ໄວ້ເບິ່ງນີ້ແຫຼະ ໝໍ້. ແຕ່ຊິເອົາອັນນັ້ນ ຜ້າບັດມາປູເນາະ ນອນແບບນີ້ບໍ່ໄດ້ ອາກາດມັນໜາວ ຍາມເດິກໆນີ້ແຫຼະ ຕ້ອງໄດ້ເອົາຜ້າບັດປູກ່ອນ. ກ່ອນທີ່ເຮົາຈະປູຜ້າບັດ ເຮົາອະນາໄມກ່ອນ. ເກີບນີ້ປະເບື້ອງນີ້. ໂອ້ ໄກ່ປ່ານີ້ຍັງຄັນ. ທັບເອົາຊະ ປູບໍ່ເບິດດອກ ເພາະວ່າເຮົານອນຄົນດຽວ. ອັນນີ້ແມ່ນອູ ອູນີ້ເຮົາເຮັດມ່ອນຫົວເລີຍ ເຮັດມ່ອນຫົວນີ້. ສ່ວນຜ້າຫົ່ມອັນນີ້ ເປັນຜ້າຫົ່ມທີ່ເຮົາຊຸບເຂົ້າ. ສຽງນົກ ນົກໂຕນັ້ນມັນຮ້ອງແຕ່ຊ່ວງກາງຄືນເທົ່ານັ້ນ ກາງເວັນມັນບໍ່ໄດ້ຮ້ອງເດ້. ແລ້ວທີ່ສຳຄັນນີ້ ເວລານອນປ່າຊ່ວງໜ້າໜາວໜ້າແລ້ງແບບນີ້ນີ້ ມັນບໍ່ມີຍຸງ ບໍ່ມີຍຸງ ບໍ່ຄືຊ່ວງໜ້າຝົນ. ຊ່ວງໜ້າຝົນນີ້ ຍຸງນີ້ຫຼາຍຂະໜາດ. ໜ້າແລ້ງແບບນີ້ສະບາຍ ນອນປ່າ. ໄຟນີ້ຂຶ້ນຕະຫຼອດເລີຍ. ຍິນແຕ່ສຽງແມງກິນຮ້ອງວິກໆ ວິກໆ. ນັ່ງຊົມບັນຍາກາດຊ່ວງມືດໆ ຄ່ຳໆ ຢູ່ໃນປ່າ. ກ່ອນທີ່ເຮົາຈະນອນນີ້ ເຮົາຍ່ຽງເບິ່ງບໍລິເວນທີ່ພັກຂອງເຮົາກ່ອນ. ຍ່ຽງເບິ່ງຂຶ້ນເທິງ ຢ້ານວ່າມີສັດບາງຊະນິດມັນຢູ່ເທິງຕົ້ນໄມ້. ແຕ່ກໍໜ້າຈະບໍ່ມີບັນຫາ ເພາະວ່າເຮົາດັງໄຟຢູ່ນີ້ຕະຫຼອດ. ຄວັນໄຟມັນຂຶ້ນ ບໍ່ມີສັດອີ່ຫຍັງດອກ ມັນຂຶ້ນຢູ່ເທິງຕົ້ນໄມ້. ມີແຕ່ເຮົາອຽງເບິ່ງເນາະ ປະໝາດບໍ່ໄດ້ຄືກັນໃດ໋. ໂອເຄ ສະບາຍໃຈແລ້ວທຸກຄົນເອີຍ. ໂອເຄທຸກຄົນ ມີແຕ່ເຮົາຊິເຂົ້າໄປໃນຜ້າຫົ່ມເລີຍ ແລ້ວກະນອນພັກຜ່ອນ. ຫົວນີ້ປະເບື້ອງນີ້ ຫົວຕີນເບື້ອງນີ້ ເພາະວ່າເບື້ອງເຮົາຂຶ້ນເບື້ອງນັ້ນ. ອາກາດພໍດີອຸ່ນສ່ຳນີ້ ບໍ່ຮູ້ສຶກວ່າມັນໜາວ ອາກາດອຸ່ນດີ. ນົກໂຕນັ້ນສ່ວນຫຼາຍມັນມັກຮ້ອງໃນປ່າເລິກ ມັນຮ້ອງຝັ່ງເບື້ອງນັ້ນ ເບື້ອງທີ່ປ່າເລິກ ຕົ້ນໄມ້ ມີແຕ່ຕົ້ນໄມ້ໃຫຍ່ໆ ຕົ້ນໄມ້ແກ່ ເຂົາບໍ່ຄ່ອຍໄດ້ຖາງປ່າເຮັດໄຮ່ດອກເຂດນັ້ນ. ໂອເຄທຸກຄົນ ມີແຕ່ຊິປິດໄຟເນາະ ຄັນຊິໄຕ້ໄວ້ໄຟຕະຫຼອດທັງຄືນນີ້ ບໍ່ພໍເທົ່າໃດ ມັນເບິດກ່ອນ. ນົກທີ່ມັນຮ້ອງ ມັນຢຸດແລ້ວຕອນນີ້ນີ້. ຄັນປ່າໃຫຍ່ປ່າດົງຕຶບນີ້ ມັນຮ້ອງບາງຊ່ວງຄືກັນ ມັນບໍ່ໄດ້ຮ້ອງຕະຫຼອດໃດ໋ ນົກໂຕນັ້ນ. ນົກ ເຂົາເອີ້ນວ່ານົກແບບ ມັນຈັດຢູ່ໃນນົກຜີເນາະ ນົກຜີ ມັນຮ້ອງແຕ່ຊ່ວງກາງຄືນເທົ່ານັ້ນ ກາງເວັນມັນຈະບໍ່ຮ້ອງ. ເຮົານອນປ່າແບບນີ້ ເຮົານອນແບບທີ່ສູງໆນີ້ ຮູ້ສຶກວ່າປອດໄພ. ຖ້າວ່າເຮົານອນຕິດພື້ນນີ້ອັນຕະລາຍທຸກຄົນເອີຍ. ໂອເຄ ມີແຕ່ເຮົາຊິນອນແຫຼະທຸກຄົນເອີຍ.